ແຂວງບໍ່ແກ້ວເຂັ້ມງວດ, ຕ້ອງໄດ້ມີໃບຢັ້ງຢືນປອດສານເສບຕິດ ກ່ອນເຂົ້າເຮັດວຽກ ແລະ ໄປຮຽນຕໍ່ທັງພາຍໃນ ແລະ ຕ່າງປະເທດ. ວັນທີ 21 ກໍລະກົດ 2026 ຫ້ອງວ່າການແຂວງບໍ່ແກ້ວ ອອກແຈ້ງການສະບັບເລກທີ 808/ຫວຂບກ ໂດຍມີລາຍລະອຽດຄື ເພື່ອຈັດຕັ້ງປະຕິບັດຕາມຫົກແຜນວຽກຈຸດສຸມໃນການແກ້ໄຂບັນຫາຢາເສບຕິດ, ເຮັດໃຫ້ກົມກອງອ້ອມຂ້າງແຂວງ, ສອງກອງບັນຊາການທະຫານ, ຕຳຫຼວດ, ອົງການຈັດຕັ້ງພັກລັດ, ສະຖາບັນການສຶກສາ, ບັນດາບໍລິສັດລັດວິສາຫະກິດ ປອດຈາກສິ່ງເສບຕິດ ແລະ ເຮັດໃຫ້ບັນຫາການແຜ່ລະບາດຂອງສິ່ງເສບຕິດຫຼຸດໜ້ອຍຖອຍລົງຈົນໝົດໄປຈາກສັງຄົມ. ສະນັ້ນ, ກ່ຽວກັບການຮັບບຸກຄະລາກອນເຂົ້າເຮັດວຽກ ແລະ ຜູ້ທີ່ຈະປະກອບເອກະສານເຂົ້າເຮັດວຽກ ຫຼື ໄປຮຽນຕໍ່ວິຊາສະເພາະຢູ່ພາຍໃນ ແລະ ຕ່າງປະເທດ ຕ້ອງໄດ້ຜ່ານການກວດກາຫາສານເສບຕິດ ເພື່ອອອກໃບຢັ້ງຢືນປອດສານເສບຕິດຈາກພະແນກກວດກາ ແລະ ຄວບຄຸມຢາເສບຕິດ ຫ້ອງຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບແຂວງບໍ່ແກ້ວ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ໃຫ້ໄດ້ຮັບຜົນດີດ້ວຍ.